ຫັນບໍ່? ເອົາ ໜ້າຍໍ້ຢູ່ຈັກເນາະ ໂຍ ມັນແດດ. ຖ່າຍດີໆດູ ຖ່າຍດີໆດູ. ສັ່ນແທ້ຄົນເຈົ້າເນາະ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ໄດ້ຖ່າຍຮູບທີມງານເນາະ ພີ່ນ້ອງ ໄວ້ເປັນອັນນີ້. ເອົາ ເປັນໄງເນາະ ກ່ອນອື່ນກ່ອນໃດກະຕ້ອງສະແດງຄວາມເສຍໃຈນຳຄອບຄົວຂອງບ່າວຈັນ Channel ເນາະ ພີ່ນ້ອງ ແລະກະທາງບ່າວບຸນສາລະວັນ ເພິ່ນກະໄດ້ເສຍຍາດຜູ້ໃຫຍ່ໄປ ຫຼືວ່າທາງຫົວໜ້າຄອບຄົວເນາະ ພີ່ນ້ອງ ທາງອັນວ່າເຖົ້າພໍ່ ພີ່ນ້ອງເອີຍ ເພິ່ນກະໄດ້ຈາກໄປແລ້ວວ່າຊັ້ນວ່າ. ຕອນນີ້ກະມາສົ່ງສະການທາງເຖົ້າພໍ່ລາວຢູ່ ພີ່ນ້ອງເນາະ. ທາງທີມງານເຮົາກະຫຼາຍຄູ່ຫຼາຍຄົນມາເບິດສູ່ຄູ່ສູ່ຄົນ ມີແຕ່ບໍ່ຕຽງຫັ້ນແຫຼະ ຄັນບໍ່ທັນໄດ້ມາ ກະເພາະວ່າເພິ່ນທັງມາບໍ່ທັນ ພີ່ນ້ອງເອີຍ ກະເລີຍອາດຊິບໍ່ໄດ້ເດີນທາງມາຮ່ວມງານເນາະ ພີ່ນ້ອງເນາະ. ມື້ຄືນລຸງກະຢູ່ຈົນແຈ້ງ ພີ່ນ້ອງເອີຍ ຕື່ນມາແລ້ວບໍ່ສະບາຍ ກະເລີຍອັນວ່າບໍ່ໄດ້ໄປຊົດຊ່ອຍຍໍເຂົ້າຍໍນ້ຳນຳທີມງານເນາະ. ແຕ່ວ່າເຮົາກະໄດ້ມາຮ່ວມງານສົ່ງຊາປະນະກິດທາງພໍ່ບໍ່ຈັນ ພີ່ນ້ອງເນາະ. ເອົ້າ ຈັ່ງໃດກະກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ທີ່ໄດ້ເຂົ້າມາຮັບມາຊົມບັ້ນປາຍຊີວິດຂອງຄົນເຮົາເນາະ ພີ່ນ້ອງເນາະ. ຄືພໍ່ບໍ່ຈັນນັ້ນແຫຼະ ເພິ່ນກະໄດ້ຈາກໂລກນີ້ໄປແລ້ວ ພີ່ນ້ອງເອີຍເນາະ. ມີແຕ່ວ່າໄວ້ອາໄລຊ່ອຍກັນ ສະແດງຄວາມເສຍໃຈນຳຄອບຄົວຜູ້ສູນເສຍ ທີ່ເພິ່ນໄດ້ຈາກໂລກນີ້ໄປ. ມີແຕ່ວ່າເຮົາກະຊ່ອຍເປັນກຳລັງໃຈໃຫ້ທາງທີມງານເນາະ ເນາະ. ແລ້ວກະສູ້ຕໍ່ໄປຜູ້ຢູ່. ເອົ້າ ແລ້ວກະ ອາໂລ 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 ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ພີ່ນ້ອງເອີຍ. ຄືເກົ່າຄືເດີມ ເປີດຄລິບມາກະນີ້ແຫຼະ ພີ່ນ້ອງເນາະ ລະຫວ່າງການຕຽມເອົາສົບຂຶ້ນກອງຟອນ. ທາງຄູບາເນາະ ພີ່ນ້ອງເນາະ ຄູບາຈັນ ແລະກະທາງນ້ອງຊາຍຄູບາ ພີ່ນ້ອງເອີຍ ເພິ່ນມາຢືນໄວ້ອາໄລ ຕາຍໄປແລ້ວ ອັນໃດເຂົາຢາກໃຫ້ກິນເນາະ ເຂົາຍັງເປັນຄົນ ບໍ່ຢາກໃຫ້ເພິ່ນກິນຫຍັງກະດີ ກິນເຫຼົ້າກະບໍ່ໄດ້ ຍັງເປັນຄົນ. ຍາມເປັນຄົນກະບໍ່ໄດ້ໃຫ້ຂາດຢູ່ໃນກິນ. ຄົນເຮົາເນາະ ແຫ່ບາດສຸດທ້າຍເນາະ ຄົນເຮົາມີແຕ່ສາມແຫ່ເດີເນາະ. ຜູ້ໃດໄດ້ບວດຈະຮອດສາມແຫ່ເນາະ. ແຫ່ເທື່ອທີໜຶ່ງກະແມ່ນແຫ່ໄປກິນດອງເນາະ ແຫ່ເທື່ອທີສອງກະແມ່ນແຫ່ເຂົ້າຜີປ່າຊ້າ ແຫ່ເທື່ອທີສາມກະແມ່ນແຫ່ຫົດແຫ່ບວດເນາະ. ນ້ອຍຄົນທີ່ສຸດຈັ່ງໄດ້ຮອດແຫ່ເທື່ອທີສາມເນາະ. ນ້ອຍຄົນທີ່ສຸດເດີເນາະ. ອັນນີ້ແຫຼະເພິ່ນວ່າເນາະ ງາມບໍ່ມີຜູ້ຢາກໄດ້ເນາະ ມາຊິໄດ້ແມ່ນຜູ້ບໍ່ຈັກຫຍັງເດີເນາະ ເພິ່ນວ່າເນາະ. ກະຄືແນວນີ້ແຫຼະ. ມີດົນເຕີບໄດ໋ພິທີນະ. ບອກເລີຍ ສາມເທື່ອບອກ ເວົ້າຊື່ວ່າຈະເທື່ອ ຄາດເວົ້າເດີຂ້ອຍ. ສະຫຼວດເຮົາມາຢູ່ທາງໜ້າເດີ ເພື່ອອາລາທະນາເນາະ. ງົບບໍ່ ບໍ່ວ່າກັນ ເບິດຄືເບິດ ມອບແລ້ວ. ຫົກຈຸດຈັກເດີ ຢູ່ໃສ ຫົກຈຸດຈັກ. ໜັກເຕີບເດີ ໜັກເຕີບເດີ. ໄປໃຕ້ທຽນໃຫ້ເພິ່ນແດ່ເດີ ໃຕ້ທຽນສວດ ໃຕ້ນັ້ນແຫຼະ ໃຕ້ຕັ້ງໄວ້ໂລດເດີ ໃຕ້ໃດກໍໄດ້ ຕັ້ງໄວ້ລະ. ເອຕັງ ຕາຕິງ ປຸມມາ ເມຕັງ ວິຫາຣັງ ອິດາມະໂຫຕິ. ເອົາ ເຂົ້າໄປເນາະ ຕອນນີ້ກໍເຖິງເວລາກຳລັງ ສວດສົ່ງສົບຢູ່ ພີ່ນ້ອງເອີຍເນາະ. ສັງຂາລາ ອຸປາທະວະຍະທຳມິໂນ ນິລຸດສັນຕິ ເຕສັງ ອຸປາທະໂມ ສຸໂຂ ອະນິດຈາ ວັດຕະສັງຂາລາ ອຸປາທະວະຍະທຳມິໂນ ອຸປະສິດຕະວາ ນິລຸດສັນຕິ ເຕສັງ ອຸປາທະໂມ ສຸໂຂ ວັດຕະສັງຂາລາ ອຸປາທະວະຍະທຳມິໂນ ອຸປະສິດຕະວາ ນິລຸດສັນຕິ ເຕສັງ ອຸປາທະໂມ ສຸໂຂ ອະນິດຈາ ວັດຕະສັງຂາລາ ອຸປາທະວະຍະທຳມິໂນ ອຸປະສິດຕະວາ ນິລຸດສັນຕິ ເຕສັງ ອຸປາທະໂມ ສຸໂຂ ສັບເພສັດຕາ ມະຣັນຕິຈະ ມະລິງສຸຈະ ມະຣິດສະເຣ ສັບເພວະຫັງ ກະຣິດສາມິ ນັດຖິເມ ເອຕະສັງສະໂຍ. ຫົວໜ້າມາ ໃສ່ເສື້ອຂາວນີ້ ເດີ ເລື່ອງຜ້າໄຕເດີ ມີບໍ່ຜ້າໄຕນະ? ໂດຍ ເຂົ້າມາຜ້າໄຕ ມີຢູ່ໃນ ລູກຫຼານຜູ້ໃດຊິເອົາເຂົ້າມາ ເຂົ້າມາໂດດເທິງສີໄຕຫັ້ນແຫຼະ. ໂດຍ ຂໍນ້ອມນະມັດສະການ ພະເດລານຸຄຸນ ກາບຮຽນເຖິງປະທານພະຄູ ແມ່ຂາວ ຍັບຄືນຫຼັງເດີ ຍັບຄືນຫຼັງແດ່ ຕົວແມ່ຂາວທີ່ເຄົາລົບນັບຖື ນັບຖືນັບແພງ ແຂກທ່ານຍິງທ່ານຊາຍທີ່ມາຮ່ວມງານຊາປະນະກິດສົບຂອງພໍ່ເຖົ້າບຸນມາເນາະ. ຂ້ານ້ອຍຂໍອ່ານລາຍຊື່ເຈົ້າພາບເຈົ້າສັດທາຜ້າໄຕຈີວອນມີຢູ່ສີ່ທ່ານ. ຂໍກາບລັດຕະນະນິມົນອົງທີໜຶ່ງ ຈົວບຸນຈັນ ມາເອົາຜ້າໄຕ. ອົງທີສອງ ຈົວສິດ. ອົງທີສາມ ຈົວໄມ້. ອົງທີສີ່ ຈົວນາ. ວາງທັງສີ່ແກ່ໂລງເນາະ. ວາງແລ້ວ ແລ້ວກະນັ່ງລົງຮັບພອນ. ຂໍກາບລັດຕະນະນິມົນຍາທ່ານອອກພິຈາລະນາຜ້າບັງສຸກຸນ ເພື່ອອຸທິດສ່ວນບຸນສ່ວນກຸສົນໄປໃຫ້ພໍ່ເຖົ້າບຸນມາ ຜູ້ຈາກໂລກນີ້ໄປສູ່ໂລກໜ້າ. ຕົວທີ່ເຂົ້າໄປວາງກະນັ່ງລົງເນາະ. ແມ່ຂາວກະຕຽມນ້ຳຢາດ. ອະນິດຈາ ວັດຕະສັງຂາລາ ອຸປາທະວະຍະທຳມິໂນ ອຸປະສິດຕະວາ ນິລຸດສັນຕິ ເຕສັງ ອຸປາທະໂມ ສຸໂຂ. ສັບເພ ສັດຕາ ມະຣັນຕິ ຈາ ມະລິງສຸ ຈາ ມະລິສະເລ ສັບເພ ວະຫັງ ມະລິສະມິ ນາຕິ ເມ ສັງສະໂຍ ຍະຖາ ປະລິວາຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິຊິຕັງ ປັດຖິຕັງ ຕຸມຫັງ ຂິປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະລະຍະໂທ ມະນີ ໂຊຕິລະໂສ ຍະຖາ ຕຸ ສັບພະໂລໂກ ວິນັສສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີ ຖ່າຍຮູບ ລໍຖ່າຍຮູບ. ແມ່ຂາວເຂົ້າເລີຍເດີ ເຂົ້າເລີຍ. ແມ່ຂາວເຂົ້າວາງໄດ້ເລີຍເນາະ ແມ່ຂາວ ເຂົ້າວາງດອກໄມ້ຈັນ ແລ້ວກໍຫຍັບມາພີ້ເນາະ ຫຍັບມາຢູ່ຮົ່ມທາງພີ້. ໃຫ້ບັນດາຍາດຕິພີ່ນ້ອງແຂກບັນດາທ່ານເນາະ ເຂົ້າມາ ກໍໄຟໃສ່ກໍມີ. ຂໍຮຽນເຊີນເດີເນາະ ພໍ່ແມ່ພີ່ນ້ອງແຂກບັນດາທ່ານ ຜູ້ມາແຕ່ໃກ້ແລະໄກ ທີ່ມາຮ່ວມໃນງານ ເຂົ້າໄປວາງໄດ້ເລີຍ. ຂ້າພະເຈົ້າກໍຕ້ອງຂໍຂອບ ວົນເດ້ ວົນເດ້ບັດນີ້ນະ. ຕາງໜ້າຄອບຄຸນ ກໍຄືຕາງໜ້າເຈົ້າພາບເນາະ ສະແດງຄວາມຮູ້ບຸນຄຸນ ຂອບອົກຂອບໃຈແຂກບັນດາທ່ານ. ຂໍຕາງໜ້າ ຈົວບຸນຈັນ ພ້ອມດ້ວຍລູກຫຼານ ຍາດຕິພີ່ນ້ອງ ພໍ່ແມ່ ອ້າຍເອື້ອຍນ້ອງຂອງເພິ່ນ ພາຍໃນຄອບຄົວເພິ່ນ ສະແດງຄວາມຮູ້ບຸນຄຸນ ຂອບອົກຂອບໃຈແຂກບັນດາທ່ານ ທີ່ທ່ານໄດ້ມາແບ່ງເບົາຄວາມຊ່ວຍເຫຼືອທຸກໂສກ ຫຼືວ່າໃຫ້ກຳລັງໃຈ ບໍ່ວ່າຈະເປັນທາງດ້ານເຂົ້າສານອາຫານແຫ້ງຕ່າງໆ ເປັນປັດໄຈເນາະ. ທາງເຈົ້າພາບບໍ່ມີຕອບບຸນແທນຄຸນເນາະ ຄຳກາໃສ່ໃຫ້ພອນນີ້ ຂໍໃຫ້ແຂກບັນດາທ່ານ ຂໍຈົ່ງມີແຕ່ສຸຂະພາບເຂັ້ມແຂງ ຢູ່ດີມີແຮງ ລ່ຳລວຍເງິນທອງ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ສົມດັ່ງມຸ່ງມາດປາດຖະໜາທຸກປະການ. ຊ້າຍມືເລີຍເດີ ແຂກບັນດາທ່ານເດີ. ແລ້ວກໍມື້ຕັ້ງກອງບຸນນີ້ກໍຍັງບໍ່ໄດ້ຮູ້ມື້ເນາະ ທາງເຈົ້າພາບຍັງບໍ່ໄດ້ລະບຸມາ. ຫຼັງຈາກແຂກບັນດາທ່ານວາງດອກໄມ້ຈັນຮຽບຮ້ອຍແລ້ວ ກໍຂໍຮຽນເຊີນລ້າງນ້ຳຂະໝິ່ນສາກ່ອນເນາະ. ລ້າງນ້ຳຂະໝິ່ນແລ້ວ ກໍຂໍຮຽນເຊີນທ່ານກັບມາເຮືອນເຈົ້າພາບອີກເທື່ອໜຶ່ງ ຮັບປະທານອາຫານ ອາຫານກັບເຂົ້າ ອາຫານຂອງຫວານຕ່າງໆ ທີ່ທາງເຈົ້າພາບຈັດຕຽມໄວ້ຖ້າເນາະ. ຂໍໃຫ້ທ່ານເດີນທາງໂດຍສະຫວັດດີພາບ ມີຄວາມສຸກກັບການດຳລົງໃຊ້ຊີວິດໃນຄອບຄົວຂອງທ່ານ. ຢ່າເຈັບ ຢ່າໄຂ້ ຢ່າຈົນ ອາຍຸໝັ້ນຂວັນຍືນ. ນ້ຳຂີ້ເມັນ. ຂ້າພະເຈົ້າ ເປັນປະເພນີ ບໍລິການໂລງສົບ ສະແດງຄວາມເສຍຄອບຄົວ ຈົວບຸນຈັນ ດ້ວຍອ້າຍນ້ອງເນາະ. ເຊົ້ານີ້ບໍ່ມີຫຍັງທີ່ຈະ ພີ່ນ້ອງເອີຍ ນອກຈາກຄຳ ຕອນແລ້ວເນາະພີ່ນ້ອງ ອັນນີ້ກໍຂົນສິ່ງຂອງທີ່ໄດ້ເອົາມາທີ່ບໍ່ໄດ້ເຜົາເນາະພີ່ນ້ອງ ຫຼືວ່າອັນນີ້ ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຂໍໃຫ້ມີແຕ່ສິ່ງດີໆບັງເກີດ ລ່ຳລວຍ ເສຍໃຈ ອີກມຸມໜຶ່ງກໍມີແຕ່ ບໍ່ມີແຕ່ເຮົາເນາະສູນເສຍ ມີເກີດ ມີດັບ ມີຈາກ ມີໄປ. ແຕ່ກ່ອນພໍ່ເຖົ້າເພິ່ນມີຊີວິດຢູ່ ເພິ່ນກໍສ້າງຄຸນງາມຄວາມດີບໍ່ແມ່ນໜ້ອຍເນາະ ເພິ່ນກໍອຸໂປໂມທະນາຖະໜົນເສັ້ນທາງ ໂຮງໝໍ ໂຮງຮຽນ ວັດວາອາຮາມ ຈົນບ້ານເມືອງພັດທະນາ ລູກຫຼານກໍຢູ່ເຢັນເປັນສຸກ. ເພິ່ນກໍເປັນຢູທູບເບີໃນບ້ານໂຄກ ຫຼາຍໆຄົນເນາະ ຊ່ອຍເຫຼືອຄົນທີ່ທຸກ ຄົນທີ່ບໍ່ມີ ຖືວ່າເປັນບຸນລະ ບ້ານໂຄກເຮົານີ້ ສຸດຍອດຂອງແຂວງສະຫວັນນະເຂດເນາະ. ເບິດສູ່ຜູ້ສູ່ຄົນເດີ ອ້າຍນ້ອງເຮົາ ຂໍໃຫ້ຊຸມເຈົ້າປະສົບຄວາມສຳເລັດ. ໂດຍ ຖ່າຍຮູບໄດ້ເລີຍບັດນີ້ ໃຫ້ຈວນ ລະມັດລະວັງແຕ່ມືກ້ອງເດີເນາະ. ມາຖ່າຍຮູບໃຫ້ໂຍມແມ່ຂາວເພິ່ນແດ່. ໃຫ້ອ້າຍຍາວຖ່າຍກໍໄດ້ ອ້າຍຍາວ ເຮົາຈະໄດ້ເຫັນໜ້າຕາ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ງາມ. ກໍຖືວ່າບ້ານໂຄກເຮົາກໍສູນເສຍບຸກຄົນສຳຄັນອັນເປັນທີ່ຮັກເນາະ ຜູ້ໃຫຍ່ຈາກໄປ. ຫຼັງຈາກຖ່າຍກຸ່ມແລ້ວ ອີກທ່າດຽວຖ່າຍຄູ່ໄດ້ເດີ ບັດນີ້ເດີ ຄົນເດີ. ຂໍຂອບອົກຂອບໃຈທາງການນຳບ້ານ ເຖົ້າແກ່ແນວໂຮມ ທຸກພາກສ່ວນເນາະ ທາງແມ່ບ້ານບຸນເລັງ ແມ່ບ້ານຖາວອນ ເອົາຢູ່ຂ້າງໆກັນເດີ. ອັນນີ້ມັນຢູ່ກາງ ທີ່ເພິ່ນດູແລຄວາມສະດວກສະບາຍໃຫ້ແກ່ບ້ານເມືອງ. ເປັນຈັ່ງໃດທີນີ້ ຄືໄດ້ດົມຢາດົມ? ເປັນຈັ່ງໃດຄືໄດ້ດົມຢາດົມ? ປວດຫົວ ບໍ່ ບໍ່ໄຫວແລ້ວບໍ່? ໂດຍ ແດດແຮງ. ອໍ ໄຄຢູ່ປວດຫົວ ມັນແດດແຮງ ຂ້ອຍປວດຫົວ ບໍ່ມີເງິນໃຊ້ດຽວນີ້. ຢາກເວົ້າແນວນັ້ນຢູ່. ແມ່ນບໍ່ ສະບຸນ? ປວດຫົວບໍ່ມີເງິນໃຊ້ ໃຜກໍຢາກເປັນຫຼາຍບໍ່? ກະ ເອີ ໂດຍ ໂດຍ ຢາກເວົ້າຢູ່ຄຳນັ້ນກະ. ເອົາ ເວົ້າອອກມາໂລດໄດ໋ ຄັນມັນເປັນແບບນັ້ນກະເວົ້າອອກມາໂລດ. ໂດຍ ໃຜຊິມາອຳອຶ້ງຢູ່ແມ່ນແນວເນາະ. ທາງທີມງານຢູທູບເບີເຮົາບໍ່ເຂົ້າສາຍກຸ່ມບໍ່ເນາະ? ເຫັນບໍ່? ເອົາ ໜ້າຍໍ້ຢູ່ຈັກເນາະ ໂຍ ມັນແດດ. ຖ່າຍດີໆດູ ຖ່າຍດີໆດູ. ສັ່ນແທ້ຄົນເຈົ້າເນາະ. ໂດຍ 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 ເອົາ ພີ່ນ້ອງເອີຍ ໄດ້ຖ່າຍຮູບທີມງານເນາະ ພີ່ນ້ອງ ໄວ້ເປັນອັນນີ້ ເອົາ ບັ້ນປາຍຊີວິດຂອງຄົນກໍມີແຕ່ສ່ຳນີ້ແຫຼະ ພີ່ນ້ອງເນາະ. ຈຸດຈົບຂອງຄົນ ບໍ່ມີຫຍັງຫຼາຍ ພີ່ນ້ອງເອີຍ ຢາກເທ່ ຢາກຫຼໍ່ ຢາກສວຍ ຢາກງາມປານໃດກໍ ຖ່າຍຮູບແລ້ວອອກ ສຸດທ້າຍກໍໄດ້ແຕ່ສ່ຳນີ້ແຫຼະ ພີ່ນ້ອງເນາະ. ມີແຕ່ວ່າຕອນຢູ່ກໍສ້າງຄຸນງາມຄວາມດີໄວ້ໃຫ້ພີ່ໃຫ້ນ້ອງເຫັນ ເວລາລົ້ມຫາຍຕາຍຈາກໄປແລ້ວ ເພິ່ນຈັ່ງມາສົ່ງສະການຊ່ອຍກັນ. ແນວມັນຈົບມັນງາມ ເພິ່ນກໍຄິດເຫັນເນາະ ພີ່ນ້ອງເນາະ. ບໍ່ແມ່ນຂີ້ຖີ່ຂີ້ໜຽວນີ້ກໍ ໂອ້ຍ ພີ່ນ້ອງເອີຍ ຄົນກໍບໍ່ຢາກມາໃກ້ມາທັດເຮົາເດ້. ຍັງເປັນຄົນຢູ່ແຫຼະ ບໍ່ສ້າງມິດໄມຕີໄວ້ ກໍບໍ່ຖືວ່າບໍ່ອັນນີ້ປານໃດເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ລຸງກໍບໍ່ຄ່ອຍສະບາຍປານໃດ ມື້ນີ້ກໍໄດ້ສຽງແຫບໆແດ່ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເນາະ. ຂໍໃຫ້ພີ່ໃຫ້ນ້ອງຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີ. ສຳລັບຄລິບນີ້ກໍນີ້ແຫຼະເນາະ ພີ່ນ້ອງ ຄືພີ່ຄືນ້ອງເຫັນ ແນວໃດກໍຂອບຄຸນຂອບຄຸນຫຼາຍໆ ພີ່ນ້ອງ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີ ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ. ໄປແລ້ວເດີ ພີ່ນ້ອງເດີ.